ມື້ນີ້ວັນທີ 7 ເດືອນ 12 ປີ 2025 ວັນອາທິດ. ອອກບ້ານອີກແລ້ວມື້ນີ້ ຊິໄປໃສລະ? ພຸ້ນແຫຼະ ວັດລາວພຸດທະຊິນາລາມພຸ້ນລະ. ເພາະວ່າວຽກກະຍັງຄ້າງຄາຢູ່ ວຽກເຮັດຫ້ອງນ້ຳກັບເຮັດມຸງສ້າງມ້ຽນເຄື່ອງ. ແບບບໍ່ແລ້ວ ມີແຕ່ວັນເສົາວັນທິດແຫຼະອອກໄປເຮັດ. ມື້ທຳມະດາກໍໄປການ. ມື້ນີ້ຊິພາເບິ່ງເສັ້ນທາງໄປວັດ. ອອກຈາກເຮືອນມາກໍເປັນທາງ ຄັນຊິເວົ້າກໍຊານເມືອງ ຊານຕົວເມືອງຂອງແຊນໂຮເຊ. ທາງຕີນພູພີ້ລະ. ເຊິ່ງວັດກະຕັ້ງຢູ່ທາງຕີນພູ ທາງໜ້າພຸ້ນລະພູນະ. ມື້ນີ້ອາກາດຄ່ອນຂ້າງດີຢູ່ ຂໍອະໄພ ມີແສງແດດອອກມາ ແຕ່ຍັງມີເມກປົກຄຸມຢູ່ທ້ອງຟ້າ. ເມື່ອຄືນກໍໜາວ ຍາມນີ້ເປັນຍາມໜາວ. ທາງລັດໄປວັດນີ້ກະງອກໆງຽວໆແດ່ ເພາະວ່າມັນເປັນທາງລຽບຕີນພູໄປ. ອອກຈາກເຮືອນມາ ເຮືອນກໍຢູ່ທາງຕີນພູພີ້ລະ ທາງບໍ່ໄກປານໃດດອກຢູ່ວັດ. ສະດວກສະບາຍຢູ່ໄປ. ວັນທິດວັນເສົາລົດກໍບໍ່ມີແລ້ວ ວ່າງຖະໜົນ. ຕາມປົກກະຕິຈະມີຄົນມາຂີ່ລົດຖີບ. ວັນເສົາວັນທິດຈະມີຄົນມາຂີ່ລົດຖີບ ຕາມນີ້ແຫຼະ ເປັນການອອກກຳລັງກາຍ ຂີ່ຂຶ້ນພູ ຂີ່ລົງພູ ຂີ່ອ້ອມໄປບລັອກນັ້ນບລັອກນີ້ ມັນມີເສັ້ນທາງຂອງລົດຖີບສະເພາະເດ້ຢູ່ພີ້. ອັນນີ້ເຂົາອະນຸຍາດໃຫ້ຂັບຂີ່ລົດຖີບໄດ້ຮ່ວມກັບລົດໃຫຍ່. ອັນນີ້ແມ່ນຮູບ ເບິ່ງສັງເກດຮູບແຕ້ມຢູ່ໃນຖະໜົນ ມີຮູບລົດຖີບ. ຜູ້ໃດມັກອອກກຳລັງກາຍ ຂີ່ລົດຖີບກໍມາຂີ່ລົດຖີບ ຕາມຖະໜົນຫົນທາງລຽບຕີນພູນີ້ກໍມີຮ້ານຄ້າ ເຊເວັນອີເລເວັນ ໝູ່ນີ້ແຫຼະ. ຖືວ່າອຳນວຍຄວາມສະດວກໃຫ້ແກ່ຜູ້ຄົນຢູ່ແຖວນີ້ ຕ້ອງໄດ້ມາຈັບຈ່າຍໃຊ້ສອຍເຄື່ອງໃຊ້ສະດວກຊື້ຂອງຄອບຄົວ ວ່າຊັ້ນຊະ. ໄປແລ້ວຈອດ ໄປແລ້ວຈອດ ກໍໝາຍຄວາມວ່າມັນມີສາຍສະຕັອບເດີພີ່ນ້ອງ. ມັນມີປ້າຍຢຸດ ກໍຕ້ອງໄດ້ຢຸດເດ້. ຢູ່ພີ້ບໍ່ໄດ້ເດ້ວ່າຊິໄປ ບໍ່ມີລົດແລ້ວໄປເລີຍນີ້. ຈັກມັນມາແຕ່ໃສລະຕຳຫຼວດ ຈັກມັນເຫັນມາແຕ່ມື້ໃດ ມັນທັງມາລັດເຈົ້າໂລດແຫຼະ ຄັນເຈົ້າບໍ່ສະຕັອບ. ບາງຄົນກໍຂີ່ມ້າຫຼິ້ນກໍມີເດ້ເຈົ້າ. ອັນນີ້ປ້ຳນ້ຳມັນ ນີ້ຄືຕົວຢ່າງ ຕົວນີ້ນີ້ກໍມີປ້າຍສະຕັອບ ເຮົາກໍຕ້ອງໄດ້ສະຕັອບ. ບໍ່ສະຕັອບກໍບໍ່ໄດ້. ຕຳຫຼວດມັນເກັ່ງອີ່ຫຼີ ແຕ່ມັນມີກ້ອງບໍ່ ຫຼືວ່າແມ່ນໃດບໍ່. ກຳຈັດຄວາມໄວເຊັ່ນດຽວກັນ. ຄືເລນນີ້ນີ້ເຂົາໃຫ້ສະປີດລິມິດ 35 ໄມ ກໍຕ້ອງໄດ້ປະຕິບັດຕາມ. ປານນັ້ນມັນກໍຍັງມີລົດຕຳກັນອຶກກະທຶກນຶກນອງຢູ່ດອກນະ. ປະຕິບັດປານໃດກໍຂອງລົດມັນຫຼາຍເນາະ ຜູ້ຂັບເປັນແດ່ ຜູ້ບໍ່ຂັບເປັນແດ່ ຜູ້ລະເມີເດ້ ມົວແຕ່ເບິ່ງໂຟນແດ່ ກໍປານນັ້ນ ມົວແຕ່ຖ່າຍຮູບຢູ່ປານນັ້ນ ມັນກໍຕຳກັນກະທືກະທືໄປ. ສ່ວນຫຼາຍກໍມັກຕຳກົ້ນດອກວະ ມັນບໍ່ແມ່ນວ່າຊິປະທະກັນຈັງໆ ໜ້າຕໍ່ໜ້ານີ້ ສ່ວນໜ້ອຍແຫຼະ ບໍ່ມີ ບໍ່ຄ່ອຍຈະມີ ເພາະບໍ່ມີກໍໄດ້ເນາະ ບໍ່ຄ່ອຍຈະເຫັນ. ສ່ວນຫຼາຍມັນຕຳກົ້ນກັນ ເບຣກບໍ່ທັນ ອັນນັ້ນ ຢູ່ຟຣີເວແຮງຮ້າຍ ເວລາມັນຕຳກົ້ນກັນປານໃດ ປືດໄປຮອດເຄິ່ງໜຶ່ງຂອງລົດພຸ້ນນະ ຂອງຄົນລົດແລ່ນໄວເນາະ ຜູ້ໜຶ່ງໄປຈອດຕັນໜ້າຢູ່ ມັນເອົາບໍ່ທັນ ມັນກໍປຶ້ມໂລດ. ບໍ່ວ່າກັນພີ່ນ້ອງ. ໃກ້ຊິຮອດລະ ວັດກໍໄດ້ ມໍ່ໆ ນີ້ເນາະ ໃຊ້ເວລາຢູ່ປະມານ 10 ນາທີນີ້ຫວາ. ວຽກກໍຄືເວົ້າຫັ້ນແຫຼະ ວຽກສ້ອມແປງ ຫຼືວ່າຂະຫຍາຍກິດຈະກຳ ແປງເລັກໆ ນ້ອຍໆ ບໍ່ເຖິງຂັ້ນວ່າກໍ່ສ້າງດອກ. ເຮົາເປັນປະຊາຊົນຢູ່ອ້ອມແອ້ມນີ້ ວ່າງ ມີໂອກາດກໍມາຊ່ອຍກັນ ເຈົ້າກໍມາ ຂ້ອຍກໍມາ ອອກແນວຄວາມຄິດນຳກັນ ຈະເຮັດແນວນັ້ນແນວນີ້ ກໍແປງນຳກັນ ຈັບໃສ່ຂົນໄມ້ຂົນຕອກ. ວຽກໂຄງສ້າງນີ້ ວຽກກຳລັງເຮັດຢູ່ຕອນນີ້ກໍຄືເວົ້າຜ່ານມາຫັ້ນແຫຼະ ອັນນີ້ວຽກຫ້ອງນ້ຳ ຂະຫຍາຍຕື່ມວ່າຊັ້ນຊະ ມັນບໍ່ພໍໃຊ້. ນີ້ກໍບໍ່ໄດ້ດົນ ຮອດແລ້ວເດ້ ວັດລາວພຸດທະຊິນນາລາມ ເມືອງແຊນໂຮເຊ ຄາລິຟໍເນຍ. ໜາວ ຍາມນີ້ກໍໄດ້ ດັງໄຟຝິງເລີຍ ລຸງບຸນທາ. ເອົາ ຂໍຢຸດຄລິບໄວ້ສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງ ຢູ່ດີມີແຮງສູ່ຜູ້ສູ່ຄົນ ອາຍຸໝັ້ນຂວັນຍືນ. ບາຍບາຍ.